ລັດຖັງ ມັກຂັງ ທາຕິ ອິໂຕປະລັງ ສັດຈັງ ທຳໂມ ໂສຕະໂພຕີຕິ. ວາລະໂອກາດນີ້ ອາດຕະມາສົງອົງສັດທາສາທຸຊົນ ປະດັບບຸນຍາບາລະມີ ແດ່ທ່ານຜູ້ມາປະພຶດຄວາມດີ ທຳທັກຂິນາອຸປະທານ ອຸທິດກະລະປະມາຜົນ ບູຊາຄຸນແດ່ອົງພະຍອດແກ້ວ ດັ່ງທີ່ພິທີກອນໄດ້ກ່າວນາມເຈົ້າພາບເຈົ້າສັດທາໄປຢ່າງນັ້ນ ນາມສົມຄວນແກ່ເວລາ. ຂໍທ່ານທັງຫຼາຍຈົ່ງຕັ້ງໃຈຟັງດ້ວຍຄວາມເຄົາລົບ ປະນົມມືກະໄດ້. ປະນິທານ ຫຼື ພະອຸດົມຄະຕິ ຄືຫຼັກແຫ່ງການປະພຶດຄຸນງາມຄວາມດີ ທີ່ຍາທ່ານໃຫຍ່ອົງພະຍອດແກ້ວໄດ້ຕັດໄວ້ໃນຂະນະ ຫຼັກການເຫຼົ່ານັ້ນ ທີ່ພວກເຮົາທັງຫຼາຍໄດ້ຍິນ ຈົນເຖິງວັນລະສັງຂານ. ເມື່ອວານນີ້ໄດ້ເວົ້າເຖິງພະຄະຕິທຳອຸດົມການ ປະນິທານສາມປະການ ຄືຂຸດນ້ຳບໍ່ ໝາຍເຖິງການສ້າງນ້ຳປະປາ ສ້າງນ້ຳບາດານ ນ້ຳປະປາໝູ່ບ້ານ ເຈົ້າວ່າໄດ້ບຸນທັງກາງເວັນກາງຄືນ. ເຕສັງ ທິວາຈະ ກະໂຕ ຈັດສະຖາ ປຸນຍັງ ຜູ້ໃດກະທຳຢ່າງນີ້ ພະຍອດແກ້ວໄດ້ກະທຳ. ມື້ນີ້ຈຶ່ງມາເວົ້າມະໂນປະນິທານ ຫຼື ປະນິທານພະອຸດົມຄະຕິ ອີກຂໍ້ທີໜຶ່ງ ຄື ກຸສົນປົວພະຍາດນີ້ ຄືການສ້າງໂຮງພະຍາບານ ເພື່ອປິ່ນປົວ ເພື່ອພະຍາບານຮັກສາຄົນໄຂ້ຄົນປ່ວຍໄດ້ພະຍາດ ໃຫ້ຫາຍດີເປັນປົກກະຕິ. ຄຳວ່າໂຮງພະຍາບານ ພາສາບາລີນະ ປາລະ ແປວ່າຮັກສາ. ໂຮງພະຍາບານກໍຄືສະຖານທີ່ ລາວເຮົາເອີ້ນວ່າໂຮງໝໍ ບ່ອນໝໍຢູ່, ແຕ່ວ່າຖ້າໃຫ້ຖືກຈິງໆ ຕ້ອງວ່າໂຮງພະຍາບານ ແປວ່າບ່ອນຮັກສາພະຍາບານ ປິ່ນປົວຜູ້ໄຂ້ ຜູ້ປ່ວຍ ຜູ້ໄດ້ພະຍາດ ໃຫ້ຫາຍດີເປັນປົກກະຕິ. ພາສາໂຮງພະຍາບານ ໂຮງພະຍາບານຂອງສົງ ເປັນຕົ້ນຢູ່ທີ່ແຂວງສະຫວັນນະເຂດ, ຢູ່ໃນໂຮງໝໍແຂວງສະຫວັນນະເຂດ ນຳພາສາ ສາກະເບິດໄປເກືອບ 2 ຕື້ ນັ້ນເພິ່ນກໍໄດ້ກະທຳ. ອັນນີ້ເປັນອຸດົມການຂອງເພິ່ນ ທີ່ເພິ່ນວ່າມີຄວາມຊື່ນຈິດຊື່ນໃຈ, ມີຄວາມສຸກໃຈທີ່ໄດ້ກະທຳ. ການກະທຳຂອງເພິ່ນນີ້ບໍ່ແມ່ນວ່າເພິ່ນຄິດເອົາມາເວົ້າມາວ່າເອງ. ພະຍາບານຮັກສາເຊິ່ງເຮົາພະຕະຖາຄົດ. ນີ້ພະພຸດທະເຈົ້າຊົງຕັດຈັ່ງຊັ້ນ. ເພາະສະນັ້ນ ການສ້າງບຸນກຸສົນດ້ວຍການສ້າງໂຮງພະ